ສະບາຍດີພີ່ນ້ອງ ສະບາຍດີ ສະບາຍດີ. ຂ້ານ້ອຍຊື່ວິໄລ. ມື້ນີ້ຂ້ານ້ອຍມີໂອກາດດີໆ ຢາກມາບອກໃຫ້ພີ່ນ້ອງຂ່າວດີເລື່ອງອົງພະເຢຊູຄຣິດເຈົ້າ ທີ່ຂ້ານ້ອຍນັບຖືມາຄູ່ມື້ນີ້. ຂ້ານ້ອຍຢາກບອກໃຫ້ພີ່ນ້ອງຟັງແດ່ ວ່າຢາກແບ່ງປັນ ຢາກໜູນໃຈເຊິ່ງກັນແລະກັນ, ຢາກບອກໃຫ້ພີ່ນ້ອງຟັງທີ່ຄົນລາວຍັງບໍ່ທັນຮູ້ຈັກອົງພະເຢຊູຄຣິດເຈົ້າ. ສະນັ້ນ ຂ້ານ້ອຍຈຶ່ງຕັ້ງຄຳຖາມຢູ່ໃນຈໍທີວີນີ້ ທີ່ຂ້ານ້ອຍຖາມຄຳຖາມວ່າ ອົງພະເຢຊູຄຣິດຄືຜູ້ໃດ? ເປັນຫຍັງຈຶ່ງຕາຍບົນໄມ້ກາງແຂນ ເມື່ອ 2000 ປີຜ່ານມາແລ້ວ? ຂ້ານ້ອຍເຊື່ອໃນອົງພະເຢຊູຄຣິດເຈົ້າມາກໍຫຼາຍປີແລ້ວເນາະ. ຂ້ານ້ອຍດີໃຈທີ່ໄດ້ຮູ້ຈັກອົງພະເຢຊູຄຣິດເປັນພະຜູ້ໄຖ່ ພະຜູ້ໂຜດໃຫ້ລອດພົ້ນຈາກຄວາມຜິດບາບຂອງຂ້ານ້ອຍ. ຂ້ານ້ອຍມີຄວາມຊົມຊື່ນຍິນດີ ແລະ ດີໃຈຢ່າງທີ່ສຸດທີ່ໄດ້ຮູ້ຈັກອົງພະເຢຊູຄຣິດເຈົ້າ ທີ່ແຕ່ກ່ອນນັ້ນທີ່ເຂົາປະກາດເລື່ອງຂອງພະເຢຊູຄຣິດ ຂ່າວປະເສີດນັ້ນຂ້ານ້ອຍກໍບໍ່ຮູ້ຈັກ, ແຕ່ດຽວນີ້ຂ້ານ້ອຍຮູ້ຈັກແລ້ວວ່າຂ່າວປະເສີດນັ້ນແມ່ນເປັນຂ່າວດີທີ່ພະເຢຊູມາໃນໂລກນີ້ເພື່ອຕາຍບົນໄມ້ກາງແຂນ ເພື່ອຕາຍແທນຄວາມຜິດບາບຂອງຂ້ານ້ອຍ. ສະນັ້ນຂ້ານ້ອຍຈຶ່ງຂໍອະທິບາຍສັ້ນໆເນາະ. ແຕ່ບໍ່ແມ່ນແຕ່ຂ້ານ້ອຍເຊື່ອໃນອົງພະເຢຊູຄຣິດຜູ້ດຽວເດ້, ກໍມີຫຼາຍພັນລ້ານຄົນທົ່ວໂລກ ທຸກພາສາ ທີ່ເຂົາເຊື່ອໃນອົງພະເຢຊູຄຣິດເຈົ້າ. ມີຄົນທົ່ວໂລກ ຄົນຫວຽດ, ຄົນລາວ, ຄົນຈີນ, ຄົນຂະເໝນ, ຄົນອາເມລິກາ, ຄົນຈະແພນ, ທົ່ວໂລກທຸກພາສາ ເຂົາມາເຊື່ອໃນອົງພະເຢຊູຄຣິດເຈົ້າ. ຕົວຢ່າງ, ຄົນເຊື່ອໃນອົງພະເຢຊູຄຣິດເຈົ້ານີ້ກໍມີຫຼາຍແບບເນາະ. ອັນຂ້ານ້ອຍຈະຍົກຕົວຢ່າງໃຫ້ພີ່ນ້ອງຟັງຢູ່ໃນຈໍທີວີນີ້. ຄົນທ່ານໝໍທຸກຄົນ, ທ່ານໝໍກໍບໍ່ແມ່ນທຸກຄົນເນາະ, ຢູ່ໃນຈໍທີວີນີ້ກໍຂ້ານ້ອຍຍົກເອົາຕົວຢ່າງຊື່ໆ ທີ່ທ່ານໝໍນັ້ນເຂົາມີຄວາມສະຫຼາດ ທີ່ເຂົາຮຽນ ມີຄວາມຮູ້ສູງ ແລະ ມີຖານະດີ. ເຂົາເປັນທ່ານໝໍປົວຄົນເນາະ. ພວກເຂົານັ້ນມີກຽດສັກສີ ແລະ ເປັນຫຍັງພວກເຂົາຈຶ່ງຖິ້ມກຽດສັກສີ ມາເຊື່ອໃນອົງພະເຢຊູຄຣິດ ທີ່ພີ່ນ້ອງເຫັນໃນຈໍນີ້? ເຂົາຜູ້ໜຶ່ງນີ້ ເຂົາບອກວ່າຜູ້ນີ້ນີ້ ເຂົາເຊີນພະເຢຊູມາໃນຫ້ອງຜ່າຕັດຄູ່ມື້ເລີຍ. ເວລາລາວຜ່າຕັດນີ້ ລາວເອົາ Glory to the Lord ເນາະ, ລາວເອົາ ອັນນ່າ ຍົກສັນລະເສີນໃຫ້ອົງພະຜູ້ເປັນເຈົ້າ. ເຖິງລາວຈະເປັນທ່ານໝໍ, ລາວກໍຍັງຕ້ອງການອົງພະເຢຊູຄຣິດມານຳລາວໃນຫ້ອງຜ່າຕັດນັ້ນ. ເປັນສິ່ງທີ່ໜ້າຍິນດີ ຫຼາຍທ່ານໝໍໃນນີ້ເນາະ. ແຕ່ຍັງບໍ່ໝົດເທົ່ານັ້ນພີ່ນ້ອງ. ວິທະຍາສາດ ຫຼາຍຄົນໃນຈໍທີວີນີ້ ແຕ່ກ່ອນເຂົາສຶກສາ ເຂົາກໍບໍ່ຍອມເຊື່ອ ມີວ່າ ເຂົາກໍບໍ່ຍອມວ່າມີພະເຈົ້າສ້າງໂລກ ເຂົາບໍ່ຍອມຮັບ. ແລະ ດຽວນີ້ໝົດທຸກຄົນໃນຮູບນີ້ ເຂົາສຶກສາວ່າມີພະເຈົ້າສ້າງໂລກ, ສ້າງຈັກກະວານ, ສ້າງດວງເດືອນ, ດວງຈັນ, ດວງຕາເວັນ, ກວ້າງໃຫຍ່ໄພສານ, ນ້ຳທະເລ. ພວກນີ້ເຂົາສຶກສາ ແລະ ເຂົາມີຄວາມຮູ້ສູງຄືກັບທ່ານໝໍ, ເຂົາມີກຽດສັກສີ, ເຂົາສຶກສາ ແລະ ເຂົາຍອມຮັບວ່າອົງພະເຢຊູຄຣິດເຈົ້າຊົງເປັນທາງນັ້ນ, ເປັນຄວາມຈິງ, ເປັນຊີວິດ ແລະ ເຂົາບອກວ່າ ປຶ້ມພະຄຳພີຫົວນີ້, ປຶ້ມພະຄຳພີຫົວນີ້ ເປັນພະທຳຂອງພະເຈົ້າສັດຊື່ ແລະ ທ່ຽງທຳ. ປຶ້ມພະຄຳພີຫົວນີ້ມີທຸກສິ່ງທຸກຢ່າງໃນປຶ້ມຫົວນີ້ ບອກເລື່ອງເຖິງການສ້າງໂລກ, ສ້າງຈັກກະວານ, ໂລກນີ້ເປັນແນວໃດ, ສຸດປາຍໂລກນີ້ຈະເປັນແນວໃດ, ບອກໝົດທຸກສິ່ງທຸກຢ່າງໃນປຶ້ມຫົວນີ້. ການເກີດຂອງມະນຸດຢູ່ໃນປຶ້ມຫົວນີ້. ຄົນຕາຍແລ້ວໄປໃສ ກໍຢູ່ໃນປຶ້ມຫົວນີ້ ບອກໝົດທຸກສິ່ງທຸກຢ່າງ. ມີຊີວິດຢູ່ໃນປຶ້ມຫົວນີ້ ທີ່ຂ້ານ້ອຍອ່ານຄູ່ມື້, ຂ້ານ້ອຍມັກຫຼາຍ. ປຶ້ມພະຄຳພີ ເປັນປຶ້ມພາສາລາວ, ພາສາອັງກິດກໍມີເນາະ, ມີທຸກພາສາ. ປຶ້ມຫົວນີ້ແມ່ນຫົວໃຈຂອງຂ້ານ້ອຍແທ້ໆ. ຂ້ານ້ອຍມັກ, ຂ້ານ້ອຍອ່ານຄູ່ມື້ພະຄຳພີ ພາສາລາວຂອງຂ້ານ້ອຍເນາະ. ຂ້ານ້ອຍຂາດບໍ່ໄດ້ປຶ້ມພະຄຳພີຫົວນີ້ ເພາະວ່າສອນໃຫ້ຂ້ານ້ອຍມີຊີວິດ, ສອນໃຫ້ຂ້ານ້ອຍດຳເນີນຊີວິດທຸກມື້. ສອນໃຫ້ຂ້ານ້ອຍມີຊີວິດຊີວາໃນປຶ້ມຫົວນີ້. ຂໍໂທດພີ່ນ້ອງ, ມັນເປັນປຶ້ມທີ່ຂ້ານ້ອຍຮັກສຸດໃຈ, ສຸດຫົວໃຈ. ທີ່ພະວິນຍານຂ້ານ້ອຍຮັກຫຼາຍປຶ້ມຫົວນີ້. ຂໍໂທດພີ່ນ້ອງ. ຂໍໂທດ. ຂ້ານ້ອຍຈະອະທິບາຍຕໍ່. ວິທະຍາສາດນີ້ ເຂົາເຊື່ອປຶ້ມຫົວນີ້ເປັນພະທຳຂອງພະເຈົ້າ. The word, the Bible is true, the life, the truth. ປຶ້ມພະຄຳພີແມ່ນປຶ້ມສັກສິດ. ຂອບຄຸນພະເຢຊູ. ວິທະຍາສາດນີ້ ເຂົາຍອມຮັບພະເຢຊູເປັນພະເຈົ້າ. ມີຄົນໜຶ່ງທີ່ຊື່ລາວ ແອລເບີດ. ລາວບອກວ່າ ພາສາອັງກິດລາວບອກວ່າ The more I study science, the more I believe in God. ແປພາສາລາວນັ້ນກໍຄືວ່າ ຂ້ອຍສຶກສາຫຼາຍກ່ຽວກັບວິທະຍາສາດ, ຂ້ອຍແຮ່ງມີຄວາມເຊື່ອໃນພະເຈົ້າຫຼາຍຂຶ້ນ. ຜູ້ນີ້ແຫຼະທີ່ຫົວໃຈຂອງລາວແຂງກະດ້າງແຕ່ກີ້. ລາວບໍ່ຍອມຮັບເດັດຂາດວ່າພະເຢຊູເປັນພະເຈົ້າ. ຫຼັງຈາກນັ້ນລາວໄດ້ສຶກສາມາຫຼາຍປີ, ຫຼາຍປີເດ້, ລາວຈຶ່ງຍອມຮັບວ່າພະເຢຊູຊົງເປັນພະເຈົ້າ. ຜູ້ນີ້ເດ້ ກໍມີຫຼາຍອີກເນາະ. ມີອີກຄົນໜຶ່ງຊື່ ຊາລີ ດຸກ, ຊາລີ ດຸກ. ດຽວນີ້ລາວຍັງມີຊີວິດຢູ່, ດຽວນີ້ລາວ 91 ປີແລ້ວ. ຜູ້ນີ້ລາວຂຶ້ນ ອາໂປໂລ ປີ 1972 ລາວຂຶ້ນໄປອອກນອກໂລກ ຂຶ້ນໄປຮອດດວງຈັນ ລາວໄປຢຽບໃນດວງຈັນສາມມື້. ລາວບອກວ່າ ຂ້ອຍໄດ້ຢຽບດວງຈັນສາມມື້ ບໍ່ໄດ້ເຮັດໃຫ້ຊີວິດຂ້ອຍປ່ຽນແປງ. ແຕ່ລາວຍ່າງກັບພະເຢຊູ ເຮັດໃຫ້ຊີວິດຂອງລາວປ່ຽນແປງ. ເບິ່ງພີ່ນ້ອງ ດວງຈັນແມ່ນໃຜຊິສ້າງໄດ້? ມັນເກີດເອງມາບໍ່ໄດ້. ດວງຈັນກັບໜ່ວຍຕາເວັນ ໜ່ວຍໂລກບັກໃຫຍ່ໆນີ້ ມັນເກີດເອງມາບໍ່ໄດ້. ຕ້ອງແມ່ນພະເຈົ້າຜູ້ມີລິດອຳນາດສູງສຸດສ້າງ. ຂ້ານ້ອຍພາກພູມໃຈ ທີ່ໄດ້ຮູ້ຈັກພະຜູ້ເປັນເຈົ້າ ຜູ້ສ້າງໂລກ ສ້າງຈັກກະວານ ເປັນລູກຂອງພະເຈົ້າ. ໂອ້ ຂອບຄຸນພະເຢຊູ. ມີອີກຄົນໜຶ່ງ ຄົນຊາວໂຄເຣຍຜູ້ນີ້ ຢູ່ໃນຈໍທີວີນີ້ເນາະ ລາວຮຽນສຶກສາສະຫຼາດສຸດຢູ່ໃນຊາວໂຄເຣຍ. ລາວໄດ້ຄະແນນ 276 IQ. ລາວບອກວ່າ ພະເຢຊູເປັນທາງນັ້ນ ເປັນຄວາມຈິງ ເປັນຊີວິດ. ລາວຍອມຮັບປາກນະ ຂະໜາດຜູ້ສະຫຼາດສຸດລະ ເຂົາຍັງຍອມຮັບປາກວ່າພະເຢຊູຊົງເປັນພະເຈົ້າ. ຂະເຫຍິນຂະນ້ອຍເອງ ເປັນຄົນບໍ່ມີຄວາມຮູ້ ບໍ່ສະຫຼາດ ແຕ່ພະເຈົ້າ ພະຄຸນຂອງພະເຈົ້າໄດ້ເລືອກເອົາຂ້ານ້ອຍ ພະຄຸນໄດ້ເລືອກເອົາຂ້ານ້ອຍ. ເອເມນ ຮາເລລູຍາ ຂອບຄຸນພະເຢຊູ. ຂ້ານ້ອຍຈະຂໍອະທິບາຍໃນຮູບໃນທີວີນີ້ນິດໜຶ່ງເນາະ. ເມື່ອຕົ້ນເດີມນັ້ນ ແມ່ນພະຜູ້ເປັນເຈົ້ານັ່ງຢູ່ນີ້ນະ ຢູ່ເທິງສະຫວັນຊັ້ນສາມນີ້ນະ ອອກໂລກ ດວງຈັນໄປຊັ້ນສາມ ອອກໄປອີກ ພະເຈົ້າຢູ່ເທິງສະຫວັນ ສ້າງໂລກ ສ້າງຈັກກະວານ ສ້າງມະນຸດທຸກຄົນຢູ່ໃນໂລກນີ້. ຕອນທຳອິດແມ່ນພະເຈົ້າສ້າງໂລກ ສ້າງມະນຸດສອງຄົນກ່ອນ ແລະ ພະເຈົ້າສ້າງສວນເອເດນ ແລະ ພະເຈົ້າສ້າງກົກໄມ້ ຕົ້ນໄມ້ຕ່າງໆຂຶ້ນ ແລະ ພະເຈົ້າສ້າງກົກໄມ້ຕົ້ນໜຶ່ງ ໝາກໄມ້ຕົ້ນໜຶ່ງຢູ່ກາງສວນນັ້ນ. ພະເຈົ້າສ້າງມະນຸດສອງຄົນ ພະເຈົ້າກໍເອົາໄວ້ຢູ່ກາງສວນນັ້ນ. ພະເຈົ້າບອກວ່າ ກົກໄມ້ ໝາກໄມ້ທຸກຕົ້ນເຈົ້າກິນໄດ້ໝົດ ເວັ້ນໄວ້ແຕ່ໝາກໄມ້ຢູ່ກາງສວນເຈົ້າຫ້າມກິນເດີ. ຖ້າເຈົ້າກິນເຈົ້າຕາຍເດີ. ພະເຈົ້າບອກໃຫ້ພວກເຂົາບໍ່ໃຫ້ກິນ. ແຕ່ມະນຸດຫັ້ນບໍ່ຟັງຄວາມ. ມະນຸດໄດ້ປິດກິນໝາກໄມ້ທີ່ພະເຈົ້າຫ້າມນັ້ນ ແລະ ຫຼັງຈາກນັ້ນກິນແລ້ວກໍມີຮູ້ຈັກໂຕເອງເປືອຍກາຍ. ຕັ້ງແຕ່ກີ້ນັ້ນ ພະເຈົ້າສ້າງມະນຸດຫັ້ນຍັງບໍລິສຸດຢູ່ ບໍ່ໄດ້ມີເຄື່ອງນຸ່ງ. ຮ່າງກາຍຂອງເຂົາຫັ້ນນະ ເປັນບໍລິສຸດ ເປັນຮ່າງກາຍທີ່ສົມບູນ ບໍ່ຕາຍຈັກເທື່ອ ຮ່າງກາຍຂອງເຂົາ. ແລະ ຫຼັງຈາກນັ້ນເຂົາໄດ້ເຮັດຜິດບາບຕໍ່ພະເຈົ້າ. ບາບໝາຍເຖິງວ່າບໍ່ຟັງຄວາມ. ມະນຸດບໍ່ຟັງຄວາມ ພະເຈົ້າສັ່ງບໍ່ໃຫ້ກິນໝາກໄມ້ ແຕ່ມະນຸດຫັ້ນໄດ້ປິດກິນ. ເຂົາເອີ້ນນັ້ນວ່າ ເຂົາເອີ້ນວ່າບາບ ໝາຍເຖິງວ່າບໍ່ຟັງຄວາມ. ພະເຈົ້າຖືມະນຸດເປັນຄົນຜິດຄົນບາບແລ້ວ ໄດ້ກິນໝາກໄມ້. ຫຼັງຈາກປິດກິນໝາກໄມ້ແລ້ວ ເຮັດບາບຕໍ່ພະເຈົ້າແລ້ວ ມະນຸດກໍຖືກໂທດ ຖືກໂທດບັດນີ້ນະ. ເຮົາເຮັດຜິດກໍຖືກໂທດ ມະນຸດເຮັດຜິດສອງຄົນນີ້ກໍຖືກໂທດ. ຖືກໂທດແລ້ວເປັນແນວໃດນີ້ມັນນະ? ພະເຈົ້າ ມະນຸດຖືກໂທດແລ້ວກໍ ອອກມາທຳມາຫາກິນ ຄືເຮັດໄຮ່ເຮັດນາ ປູກເຂົ້າ ເຫື່ອໄຫຼໄຄຍ້ອຍ ເພື່ອຊິໄດ້ເມັດເຂົ້າເມັດໜຶ່ງມາກິນ ເຫື່ອໄຫຼໄຄຍ້ອຍ ຈົນເມື່ອຍພຸ້ນແຫຼະ ເພື່ອຊິໄດ້ປູກເຂົ້າມາຫາໄດ້ກິນ. ເກີດແກ່ເຈັບຕາຍບັດນີ້ນະ ແຕ່ກີ້ບໍ່ມີຄວາມຕາຍ ເກີດແກ່ເຈັບຕາຍບັດນີ້ນະ ຫຼັງຈາກເຖົ້າມາແລ້ວ ຮ່າງກາຍກໍກັບໄປເປັນດິນ ແລະກໍຈິດວິນຍານຈະໄປໃສ? ຂ້ານ້ອຍຈະອະທິບາຍຕາມຫຼັງເນາະ ຕອນນັ້ນເນາະ. ເກີດແກ່ເຈັບຕາຍ ແຕ່ກີ້ບໍ່ມີຄວາມຕາຍ ບັດນີ້ມີຄວາມຕາຍ ຮ່າງກາຍຕາຍ ກັບໄປເປັນດິນ. ບັດນີ້ມາຄຳຖາມນັ້ນກໍຄືວ່າ ອົງພະເຢຊູຄຣິດນັ້ນຄືຜູ້ໃດ? ເປັນຫຍັງຈຶ່ງຕາຍບົນໄມ້ກາງແຂນ? ມີຄວາມໝາຍເລິກເຊິ່ງທີ່ໄມ້ກາງແຂນນັ້ນ. ມີຄວາມໝາຍຫຼາຍ ມີຄວາມໝາຍຫຼາຍ ບໍ່ແມ່ນຕາຍລ້າໆ ມີຄວາມໝາຍເລິກເຊິ່ງເດ້ພີ່ນ້ອງເອີຍ. ຕາຍບົນໄມ້ກາງແຂນ ມີຄວາມໝາຍເລິກເຊິ່ງ ລາງຄົນບໍ່ເຂົ້າໃຈ ທີ່ຕາຍໃນຄວາມຜິດບາບ. ຂ້ານ້ອຍຈະອະທິບາຍໃນຂໍ້ນີ້ ໃນທີວີທີ່ໃຫ້ພີ່ນ້ອງເຫັນ. ພະເຈົ້າສ້າງ ເປັນພະເຈົ້າອົງຍິ່ງໃຫຍ່ ສ້າງມະນຸດນັ້ນແຫຼະ ທຳອິດສອງຄົນນັ້ນແຫຼະ ຢູ່ເທິງສະຫວັນ. ພະເຈົ້າລົງມາເກີດເປັນມະນຸດ. ເພາະວ່າເປັນຫຍັງຈຶ່ງລົງມາເກີດ? ເພາະວ່າພະເຈົ້າຢາກໄຖ່ມະນຸດກັບຄືນມາຫາພະເຈົ້າ, ຢາກໄຖ່ມະນຸດຈາກຄວາມຜິດບາບທີ່ມະນຸດໄດ້ເຮັດຕໍ່ພະເຈົ້າມາຫັ້ນ, ໄດ້ຜິດກິນໝາກໄມ້ນັ້ນ, ພະເຈົ້າຖືວ່າເປັນຄົນຜິດບາບໝົດ. ມະນຸດເກີດມາທຸກຄົນມີຄວາມຜິດບາບໝົດ. ໃນພະຄຳພີໂຣມບົດທີ 3 ຂໍ້ 23 ທຸກຄົນເກີດມານີ້ເປັນຄົນຜິດຄົນບາບໝົດ. ບໍ່ມີຜູ້ໃດທີ່ເປັນຄົນບໍລິສຸດຢູ່ໃນໂລກນີ້. ບໍ່ມີຜູ້ໃດທີ່ເຮັດຜິດ, ເຮັດຜິດໝົດ. ຜູ້ໃດແດ່? ບໍ່ມີຜູ້ໃດທີ່ບໍ່ເຄີຍເວົ້າຕົວະ, ເວົ້າໝົດ. ອັນນັ້ນແຫຼະ ບໍ່ມີຄົນບໍລິສຸດ. ພະເຈົ້າຈຶ່ງລົງມາໃນໂລກນີ້ ເກີດເປັນມະນຸດ. ເປັນຫຍັງຈຶ່ງລົງມາ? ຍ້ອນຄວາມຮັກ, ຍ້ອນຄວາມຮັກ ພີ່ນ້ອງ. ພະເຈົ້າຕາຍບໍ່ເປັນ, ພະເຈົ້າຕາຍບໍ່ເປັນ, ຢູ່ຕະຫຼອດໄປເປັນນິດ ແລະ ຢາກໄຖ່ມະນຸດກັບຄືນມາ, ມາຫາພະເຈົ້າຄືນ, ຈຳເປັນຕ້ອງລົງມາເກີດເປັນມະນຸດ. ຍ້ອນຄວາມຮັກ ເກີດເປັນມະນຸດ ຊື່ອົງພະເຢຊູຄຣິດເຈົ້າ. ພະເຈົ້າລົງມາຈາກສະຫວັນຊັ້ນຟ້າ ລົງມາເກີດເປັນມະນຸດ, ສະຫຼະທຸກສິ່ງທຸກຢ່າງຢູ່ໃນສະຫວັນ, ສະຫຼະສະຫງ່າລາສີ, ສະຫຼະຄວາມຮັ່ງມີຢູ່ໃນສະຫວັນ, ລົງມາເກີດຊື່ອົງພະເຢຊູຄຣິດເຈົ້າ. ຫຼັງຈາກນັ້ນ ມະນຸດກໍເອົາພະເຢຊູໄປຂ້າຢູ່ບົນໄມ້ກາງແຂນ. ພະເຢຊູຍອມເພື່ອເຮົາ, ເພາະວ່າພະເຢຊູຢາກໃຫ້ເຮົາມີຄວາມລອດພົ້ນຈາກຄວາມຜິດບາບ. ໄມ້ກາງແຂນນັ້ນມັນມີຄວາມໝາຍເລິກເຊິ່ງຫຼາຍ. ບາບຂອງພວກຂ້ານ້ອຍ, ພວກຂ້ານ້ອຍໄດ້ມີບາບ. ທຸກຄົນຮັບຍອມຮັບວ່າຕົວເອງເປັນຄົນຜິດບາບ, ຕ້ອງມາຫາພະເຢຊູ ະເຢຊູອະໄພບາບໃຫ້ໄດ້. ໃນພະຄຳພີໂຢຮັນບົດທີ 3 ຂໍ້ 16 ນີ້ ພະເຈົ້າໄດ້ຊົງຮັກມະນຸດຈົນໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະເຢຊູບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ. ຊີວິດຕະຫຼອດໄປເປັນນິດ ໝາຍເຖິງຊີວິດນັ້ນຢູ່ນຳພະເຈົ້າຕະຫຼອດໄປເປັນນິດ. ຊີວິດທີ່ຢູ່ຢ່າງມີຄວາມສຸກ, ບໍ່ມີຄວາມເຈັບປວດ, ບໍ່ມີການຮ້ອງໄຫ້. ຂ້ານ້ອຍຈະອະທິບາຍໃນຮູບໂຕນີ້. ສະຫວັນຊັ້ນສາມນັ້ນ ບໍ່ມີຄວາມບາບ. ຖ້າຜູ້ໃດຢາກໄປສະຫວັນນັ້ນ ກໍຕ້ອງຜ່ານທາງພະເຢຊູຄຣິດເຈົ້າ, ຕ້ອງຜ່ານທາງພະເຢຊູຄຣິດເຈົ້າ, ເພາະວ່າພະເຢຊູຄຣິດອະໄພບາບໃຫ້. ຜ່ານທາງພະເຢຊູອະໄພບາບ, ເຮົາຈຶ່ງເປັນຄົນຊອບທຳ. ຖ້າເຮົາເປັນຄົນຊອບທຳຜ່ານທາງພະເຢຊູ, ເຮົາຈຶ່ງສາມາດຂຶ້ນໄປສະຫວັນໄດ້. ເພາະວ່າຢູ່ສະຫວັນນັ້ນບໍ່ມີບາບ, ບໍລິສຸດ. ຖ້າຜູ້ໃດຢາກໄປສະຫວັນ, ຜູ້ນັ້ນກໍຕ້ອງມາເຊື່ອພະເຢຊູຄຣິດເຈົ້າ. ບໍ່ມີທາງອື່ນອີກ, ບໍ່ມີທາງອື່ນ, ພີ່ນ້ອງ. ສົມມຸດວ່າ ຖ້າຄົນໜຶ່ງຢາກມາເຮືອນຂ້ານ້ອຍ, ແຕ່ຂ້ານ້ອຍບໍ່ຮູ້ຈັກຜູ້ນັ້ນ, ຂ້ານ້ອຍກໍບໍ່ໃຫ້ຜູ້ນັ້ນມາເຮືອນຂ້ານ້ອຍ. ການໄປສະຫວັນກໍຄືກັນ, ຖ້າພີ່ນ້ອງບໍ່ຮູ້ຈັກເຈົ້າຂອງສະຫວັນ, ພີ່ນ້ອງກໍໄປບໍ່ຮອດ. ພີ່ນ້ອງຕ້ອງຮູ້ຈັກເຈົ້າຂອງສະຫວັນສາກ່ອນ. ຄືກັນກັບຖ້າຂ້ານ້ອຍຢາກມາເຮືອນຜູ້ໃດຜູ້ໜຶ່ງ, ຖ້າຂ້ານ້ອຍບໍ່ຮູ້ຈັກເຈົ້າຂອງເຮືອນນັ້ນ, ຂ້ານ້ອຍກໍໄປເຂົ້າເຄາະປະຕູ, ເຂົາກໍບໍ່ໃຫ້ເຂົ້າ, ຊ້ຳບໍ່ໜຳ ເຂົາເອີ້ນຕຳຫຼວດມາຈັບຂ້ານ້ອຍ. ການໄປສະຫວັນກໍຄືກັນພີ່ນ້ອງ. ຕ້ອງຮູ້ຈັກເຈົ້າຂອງສະຫວັນ ຈຶ່ງສາມາດເຂົ້າໄປສະຫວັນໄດ້. ບໍ່ໄດ້ໝາຍຄວາມວ່າຕາຍໄປແລ້ວນີ້ຢາກໄປສະຫວັນກໍໄປໄດ້, ໄປບໍ່ໄດ້ ຖ້າພີ່ນ້ອງບໍ່ຮູ້ຈັກເຈົ້າຂອງສະຫວັນ. ຂ້ານ້ອຍກາບຂອບຄຸນພະເຢຊູ. ຂ້ານ້ອຍຂໍນຳອົງພະຜູ້ເປັນເຈົ້າ ໃຫ້ຄົນລາວທຸກຄົນທີ່ຍັງບໍ່ຮູ້ຈັກພະເຢຊູ ຍັງດຳເນີນຊີວິດໃນຄວາມມືດ. ໃນຄູ່ມື້ນີ້ພີ່ນ້ອງ ສົງຄາມ, ແຕ່ຂ້ານ້ອຍມາຢູ່ນີ້ 30 ປີກໍບໍ່ເຫັນສົງຄາມແບບນີ້. ມັນໃກ້ແລ້ວ ພະເຢຊູຈະກັບມາ. ຖ້າພະເຢຊູມານີ້ ພີ່ນ້ອງຈະບໍ່ມີເວລາ. ບໍ່ມີເວລາ, ເວລາທີ່ຍັງຢູ່ຊີວິດນີ້ກໍຍັງມີໂອກາດຢູ່ພີ່ນ້ອງ, ໃຫ້ພີ່ນ້ອງກັບໃຈ. ຖ້າພີ່ນ້ອງຕາຍໄປ ໃນຍາມນັ້ນກໍໝົດໂອກາດແລ້ວ. ຍາມມີໂອກາດຄືຍາມຍັງມີຊີວິດຢູ່. ຖ້າໝົດເວລາແລ້ວ ພີ່ນ້ອງຈະເສຍໃຈຢ່າງຕະຫຼອດໄປເປັນນິດ. ບໍ່ມີເວລາ, ບໍ່ມີເວລາອີກ. ເວລາສັ້ນເຂົ້າມາແລ້ວ. ຄວາມຕາຍນັ້ນ ພີ່ນ້ອງບໍ່ຮູ້ວ່າເວລາມັນມາຍາມໃດ. ຂ້ານ້ອຍຮັກພີ່ນ້ອງ, ຢາກໃຫ້ພີ່ນ້ອງທຸກຄົນຫາມາຮັບເຊື່ອພະເຢຊູເທາະ ພີ່ນ້ອງເອີຍ. ມັນບໍ່ມີເວລາແລ້ວຄູ່ມື້ນີ້, ໃກ້ເຂົ້າມາແລ້ວ. ພະເຢຊູເຊີນສະເດັດມາໄວໆ. ມາຮັບເຊື່ອພະເຢຊູດີກວ່າ. ພີ່ນ້ອງເຮັດເອົາເອງ ຈະໄປຂຶ້ນສະຫວັນນັ້ນບໍ່ໄດ້ດອກ. ທຸກຄົນ ບໍ່ມີຄົນໃດທີ່ບໍລິສຸດ. ມະນຸດກັບມະນຸດນັ້ນເປັນຄົນບາບ, ບໍ່ສາມາດເອົາ ຄົນໃດບໍ່ສາມາດເອົາຜູ້ໜຶ່ງຂຶ້ນສະຫວັນໄດ້. ຜູ້ໃດກໍບາບ ຈະເອົາມະນຸດຂຶ້ນສະຫວັນໄດ້ຈັ່ງໃດ? ຕ້ອງແມ່ນຜູ້ບໍລິສຸດ ຄືພະເຢຊູ. ພະເຢຊູຢູ່ໃສດຽວນີ້ນະ? ພະເຢຊູກໍຢູ່ ກັບໄປແຜ່ນດິນສະຫວັນຢູ່ນີ້ເດ້ ພະເຢຊູນີ້ເດ້ ພະເຢຊູຢູ່ນີ້ແຫຼະ. ພະເຢຊູຍັງມີຊີວິດຢູ່. ພະເຢຊູກັບຄືນໄປແຜ່ນດິນສະຫວັນຄືນ. ພະເຢຊູເກີດເປັນມະນຸດແລ້ວກັບໄປ ຕາຍແລ້ວຄືນຂຶ້ນມາ 3 ວັນ ກໍກັບມາຢູ່ນີ້ເດ້ ຢູ່ໃນສະຫວັນນີ້ເດ້ ກໍຍັງມີຊີວິດຢູ່ ຍັງມີຊີວິດຢູ່ ພີ່ນ້ອງເອີຍ. ພະເຢຊູຍັງມີຊີວິດ. ຖ້າພະເຢຊູຕາຍໄປແລ້ວນະ ໂອ້ ຄົນ ທ່ານໝໍວິທະຍາສາດຫຼາຍຄົນ ແລະ ຄົນເປັນພັນລ້ານນີ້ນະ ເຂົາບໍ່ມີຄວາມຫວັງ ເຂົາບໍ່ມີຄວາມຫວັງ ຍ້ອນພະເຢຊູມີຊີວິດຢູ່ ຍ້ອນພະເຢຊູຍັງມີຊີວິດຢູ່. ພະເຢຊູຢູ່ນີ້ເດ້ ຢູ່ເທິງສະຫວັນນີ້ເດ້ ຢູ່ຊັ້ນສາມດຽວນີ້ນະ. ພະເຢຊູບໍ່ແມ່ນຕາຍຟຣີໆ ພະເຢຊູຊະນະຄວາມຕາຍ. ພວກຂ້ານ້ອຍຈຶ່ງມີຊີວິດຢູ່ຄູ່ມື້ນີ້. ຂ້ານ້ອຍມີຄວາມຫວັງ. ຫຼັງຈາກຂ້ານ້ອຍຕາຍໄປແລ້ວ, ຈິດວິນຍານຂອງຂ້ານ້ອຍກໍໄປຢູ່ນຳພະເຢຊູຢູ່ຕະຫຼອດໄປເປັນນິດ, ກໍກັບຄືນໄປທີ່ພະເຈົ້າເລີ່ມຕົ້ນສ້າງມະນຸດທຳອິດຫັ້ນແຫຼະ. ບໍ່ມີຄວາມຜິດຄວາມບາບ. ພະເຢຊູຍັງມີຊີວິດຢູ່. ພະເຢຊູຍັງມີຊີວິດຢູ່. ພະເຢຊູຍັງມີຊີວິດຢູ່ ພີ່ນ້ອງເອີຍ. ມາເຊື່ອໃນພະເຢຊູເຖີດ. ເວລາມັນສັ້ນ, ບໍ່ຢາກໃຫ້ໃຜຕົກນະລົກ. ໂອ້ຍ ພີ່ນ້ອງເອີຍ, ນະລົກນັ້ນ ໜອນບໍ່ຮູ້ຈັກຕາຍ, ໄຟບໍ່ຮູ້ຈັກມອດ, ຢູ່ຕະຫຼອດໄປເປັນນິດ, ຢູ່ຕະຫຼອດໄປເປັນນິດ. ແຕ່ຢູ່ສະຫວັນນັ້ນບໍ່ມີສົງຄາມ, ຢູ່ມີຄວາມສຸກຕະຫຼອດໄປເປັນນິດ. ພີ່ນ້ອງຈະເລືອກເອົາ, ເລືອກເອົາ. ສ່ວນຂ້ານ້ອຍເລືອກເອົາພະເຢຊູ, ພະເຢຊູ. ຂ້ານ້ອຍເລືອກເອົາພະເຢຊູ. ຢ່າສູ່ເລືອກເອົານະລົກ ພີ່ນ້ອງ. ຖ້າພີ່ນ້ອງ, ຂ້ານ້ອຍຈະອ່ານຂໍ້ນີ້ໃຫ້ຟັງ. ຖ້າຜູ້ໃດບໍ່ເຊື່ອພະເຢຊູນັ້ນ, ແນວນີ້ເດີ ໂຣມບົດທີ 3 ດ້ວຍວ່າຄ່າຈ້າງຂອງຄວາມຜິດບາບນັ້ນຄືຄວາມຕາຍ, ແຕ່ຂອງພະລາຊະທານອັນໂຜດມາແຕ່ພະເຈົ້ານັ້ນ ຊີວິດອັນຕະຫຼອດໄປເປັນນິດໃນພະເຢຊູ. ຖ້າຜູ້ໃດຫາກບໍ່ສາລະພາບຄວາມຜິດບາບຂອງຕົນ, ຜູ້ນັ້ນກໍຕາຍໃນຄວາມຜິດບາບນັ້ນ, ບໍ່ມີຊີວິດຕະຫຼອດໄປເປັນນິດ. ມາເຊື່ອພະເຢຊູດີກວ່າ. ນີ້ເດ້, ຜູ້ໃດຢາກຂຶ້ນສະຫວັນກໍຕ້ອງຜ່ານທາງພະເຢຊູ. ພະເຢຊູຍັງມີຊີວິດຢູ່. ຂໍໃຫ້ພະເຈົ້າອວຍພອນພີ່ນ້ອງ. ຂໍສັນລະເສີນພະນາມພະເຢຊູ. ມາເຊື່ອພະເຢຊູ. ບໍ່ມີທາງອື່ນ ພີ່ນ້ອງ, ບໍ່ມີທາງອື່ນ. ໂຍຮັນບົດທີ 14 ຂໍ້ 6 ຖ້າຢາກຜູ້ໃດມີທາງດຽວຂຶ້ນສະຫວັນນັ້ນ ກໍຕ້ອງຜ່ານທາງພະເຢຊູ. ບໍ່ມີທາງອື່ນອີກໃນໂລກນີ້. ສາສະໜາໃດກໍຕາມບໍ່ມີດອກ, ມີແຕ່ພະເຢຊູເທົ່ານັ້ນໄດ້ຂຶ້ນສະຫວັນ. ພະເຢຊູເປັນພະເຈົ້າ, ພະເຢຊູຊົງເປັນພະເຈົ້າ, ຊົງສ້າງໂລກນີ້, ພີ່ນ້ອງເອີຍ. ໄຖ່ບາບຂອງເຮົາແລ້ວຢູ່ສະຫວັນນີ້ເດ້, ຢູ່ເທິງສະຫວັນຊັ້ນສາມພຸ້ນ, ຍັງມີຊີວິດຢູ່. ເອົາ ເອເມນ. ຂອບຄຸນ, ຂອບຄຸນພີ່ນ້ອງທີ່ຕັ້ງໃຈຟັງຂ້ານ້ອຍ. ຂອບຄຸນ, ຂອບຄຸນ.